ສະບາຍດີຄົນງາມ. ສະບາຍດີ. ປ້າ ງາມເນາະມື້ນີ້ເນາະ. ດົນແລ້ວບໍ່ໄດ້ເຫັນໜ້າກັນທຸກຄົນ. ແລ້ວລະບໍ່ກ່ຽວເຂົ້າ? ແລ້ວ. ແລ້ວແລ້ວ. ໄດ້ຈັກສອບປີນີ້? 53. 53. ໃຫ້ຂ້ອຍເດີ ສາມສອບເດີ. ອັນນີ້ສາວຕາໜຽວເດີທຸກຄົນເດີ ມາຢ້ຽມມາຢາມນ້ອງມື້ນີ້ ແຕ່ງຕົວງາມໆ. ນ້ອງເຮັດຫຍັງຕອນນີ້ນະ? ເປັນຈັ່ງໃດ ອ້າຍມາມື້ນີ້ມີຜູ້ບ່າວຄຸຍຫຼືບໍ່? ບໍ່ມີ. ບໍ່ມີ ຍັງໂສດຄືເກົ່າ? ໂສດຄືເກົ່າ. ອໍ ເທົ່າໃດ ສົມມຸດວ່າຄັນມີຄົນມັກຮັກເຈົ້າ? 30. 30 ຄືເກົ່າເນາະ. ນີ້ເຈົ້າວ່າເຈົ້າຍັງໂສດ ເຈົ້າຊິເອົາຢູ່ບໍ່ຜູ້ບ່າວນະ? ເອົາ ເອົາ ຈັງແຫຼະ. ໃຫ້ຈິງຈັງໄດ້ນີ້ໄດ ສົບຕາກັນມາ. ວ່າມີຜູ້ຢາກຄົບຢາກຄຸຍ ຄຸຍໄດ້ເນາະ? ຄຸຍໄດ້. ບໍ່ວ່າຈະເປັນໜຸ່ມລາວໜຸ່ມໄທໄດ້ໝົດບໍ່? ໄດ້ໝົດ. ລົມກັນສາມມື້ນີ້ແມ່ນເອົາເປັນເມຍເລີຍໄດ໋. ເອົາໄດ້. ຄ່າດອງ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນ. ມື້ນີ້ບອມຕາກະມາຢ້ຽມມາຢາມສາວຕາໜຽວຄືເກົ່າ ເພາະວ່າ FC ກະໃຫ້ບອມຕາໄປຢ້ຽມໄປຢາມເດ້. ດົນແລ້ວບອມຕາກະບໍ່ໄດ້ໄປຢ້ຽມໄປຢາມນ້ອງ. ບອມຕາໄປຕອນນັ້ນກະຄືບໍ່ໄດ້ພໍ້ນ້ອງທຸກຄົນເດ້ ເພາະວ່າບອມຕາກະຊິໄປເຊີໄພໃຫ້ນ້ອງຕອນນັ້ນ ແຕ່ນ້ອງກະຄາວຽກຫຼາຍພີ່ນ້ອງ. ບອມຕາກະຊື້ເຄື່ອງຂອງມາຫຼັກໆ ເລີຍມາຢ້ຽມມາຢາມນ້ອງ ແຕ່ນ້ອງກະມາກ່ຽວເຂົ້າ. ມື້ນີ້ນ້ອງກະຊິຢູ່ເຮືອນຢູ່ຊານຫຼືບໍ່ ຈັ່ງໃດກະໄປຕິດຕາມຊົມນຳກັນ. ສະບາຍດີຄົນງາມ. ສະບາຍດີ. ປ້າ ງາມເນາະມື້ນີ້ເນາະ. ດົນແລ້ວບໍ່ໄດ້ເຫັນໜ້າກັນທຸກຄົນ. ແລ້ວລະບໍ່ກ່ຽວເຂົ້າ? ແລ້ວ. ແລ້ວແລ້ວ. ໄດ້ຈັກສອບປີນີ້? 53. 53. ໃຫ້ຂ້ອຍເດີ ສາມສອບເດີ. ອັນນີ້ສາວຕາໜຽວເດີທຸກຄົນເດີ ມາຢ້ຽມມາຢາມນ້ອງມື້ນີ້ ແຕ່ງຕົວງາມໆ. ນ້ອງເຮັດຫຍັງຕອນນີ້ນະ? ຕາກເຂົ້າ. ຕາກເຂົ້າ. ເຂົ້ານາຫຼືວ່າເຂົ້າໄຮ່ນ້ອງ? ເຂົ້າໄຮ່. ເຂົ້າໄຮ່ເນາະ. ອີ່ພໍ່ອີ່ແມ່ໄປໃສໝົດມື້ນີ້? ໄປຕັດລຳ. ຕັດລຳມັນ? ແມ່ນ. ອໍ ກິນເຂົ້າກິນນ້ຳແລ້ວບໍ່? ອ້າຍມາມື້ນີ້ຄືງາມແທ້. ກິນແລ້ວ. ກິນແລ້ວ. ອໍ ສົມພໍງາມເນາະ. ໄດ້ອາຫານຫຍັງກິນມາມື້ນີ້? ບໍ່ມີຫຍັງກິນ. ບໍ່ມີຫຍັງກິນ? ແມ່ນ. ເອົາ ບໍ່ອາຍບໍ່? ເປັນຈັ່ງໃດ ອ້າຍມາມື້ນີ້ມີຜູ້ບ່າວຄຸຍຫຼືບໍ່? ບໍ່ມີ. ບໍ່ມີ ຍັງໂສດຄືເກົ່າ? ໂສດຄືເກົ່າ. ອໍ ມີ FC ຄົນໜຶ່ງເວົ້າວ່າຄິດຮອດເຈົ້າ ທັກຫາເຈົ້າ ເຈົ້າຄືບໍ່ຕອບ ເປັນຈັ່ງໃດນ້ອງ? ບໍ່ມີເນັດບໍ່? ບໍ່ມີ. ບໍ່ມີເນັດບໍ່? ແມ່ນ ບໍ່ມີເນັດ. ໂອ້ ນ້ອງບໍ່ມີເນັດທຸກຄົນເລີຍ ເພາະວ່າບອມຕາກະໄປຢ້ຽມໄປຢາມນ້ອງກະດົນແລ້ວ. ສ່ວນຫຼາຍບອມຕາໄປທາງໃດກະແວະມາຫາຕະຫຼອດເດ້ເຈົ້າເດ້ ບໍ່ໄດ້ພໍ້ເຈົ້າເລີຍ. ບາງທີເຈົ້າກະໄປຊ່ອຍເຂົາກ່ຽວເຂົ້າເນາະ ຖອນມັນ. ມາມື້ນີ້ວາສະໜາບຸນອີ່ຫຼີທຸກຄົນ ເຫັນບໍ່ ງາມແບບທຳມະຊາດ ຂະໜາດບໍ່ໄດ້ທາກະແປ້ງເດ້. ບໍ່ໄດ້ໄປທ່ຽວບຸນຊ່ວງເຮືອບໍ່? ເຊໂປນບໍ່? ບໍ່ມີເງິນ. ບໍ່ມີເງິນ. ອໍ ແລ້ວກະບໍ່ມີຜູ້ບ່າວແດ່ເນາະ ໄປຜູ້ດຽວກະຊິຢ້ານໜ້ອຍໜຶ່ງ ບ້ານໄກທຸກຄົນ. ຖ້າຄັນມີຜູ້ບ່າວຊິພາໄປບຸນຊ່ວງເຮືອບ້ານເຮົາ ໄປບໍ່? ໄປ. ໄປເນາະ. ເອົາ ທຸກຄົນ ອັນນີ້ສາວຕາໜຽວເດີ ໝູ່ບ້ານນີ້ກະຄືມີສາວຕາໜຽວ. ມື້ນັ້ນມີ ມື້ນັ້ນມີ FC ຈາກຝັ່ງໄທ ເພິ່ນເວົ້າວ່າຢາກມາຢ້ຽມມາຢາມເຈົ້າເດ້ ແລ້ວກະເອົາເຄື່ອງຂອງຊິໃຫ້ເຈົ້າ ແຕ່ບໍ່ໄດ້ພໍ້ເຈົ້າມື້ນັ້ນ. ກະເລີຍເຮົາກະຊິໄປແຈກເສື້ອຜ້າພຸ້ນລະ ໄປຮອດບ້ານສາວລ້ອຍ. ເຈົ້າກະອອກໄຮ່ຕະຫຼອດເນາະ ຂະຫຍັນເນາະ ສາວຕາໜຽວ. ບໍ່ຂະຫຍັນ ຂີ້ຄ້ານຢູ່. ອໍ ຄົນຂະຫຍັນຄືເຈົ້ານີ້ໜ້າຈະຄ່າດອງແພງຢູ່ເດ້ ຄັນຊິເອົາ. ຄ່າດອງເທົ່າໃດອະ? ເທົ່າໃດ ສົມມຸດວ່າຄັນມີຄົນມັກຮັກເຈົ້າ? 30. 30 ຄືເກົ່າເນາະ. ໂອ້ ໄປໆໆ ໄລ່ໄກ່ກ່ອນ. ໂອ້ຍ ຂະຫຍັນເດີທຸກຄົນ ນ້ອງຢູ່ເຮືອນຢູ່ຊານກະຕາກເຂົ້າ. ຕາກເຂົ້ານີ້ເຈົ້ານະ. ຄົນງາມຢູ່ເຮືອນ ຄືຕາກເຂົ້ານະ ມັນປຽກບໍ່? ຕາກໃຫ້ມັນແຫ້ງເນາະ ຕອນແລງກະຕຳບໍ່ນ້ອງ? ບໍ່ແມ່ນຜູ້ບ່າວມາລົມແລ້ວເຂົາຫົດນ້ຳໃສ່ມື້ຄືນບໍ່? ເຂົ້າເຈົ້າຄືປຽກ. ອໍ ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ຂ້ອຍເຫັນມື້ຄືນນີ້ຜູ້ບ່າວມາລົມເຈົ້າສອງຄົນ. ບໍ່ມີ. ມີໝວກແດງຜູ້ໜຶ່ງ. ໝວກດຳເດ້? ໝວກດຳອີກຜູ້ໜຶ່ງ. ເຈົ້າມັກບໍ່? ເຈົ້າຊິເອົາໃຜ? ສີແດງກັບສີດຳ. ເອົາໝົດສອງ. ເອົາໝົດສອງເລີຍ. ບໍ່ ສີແດງຫຼໍ່ກວ່າ. ເຈົ້າໃສ່ຫຍັງໝວກນະ? ເຈົ້າຄືບໍ່ມາຢືນຢູ່ຮົ່ມພີ້ມາ? ແດດ. ແດດ. ເອົາ ເຈົ້າມາຢືນຢູ່ຮົ່ມພີ້ກະບໍ່ແດດແຫຼະ. ນີ້ໆໆ ເອົາ ຄົນງາມໃຫ້ເຂົາເບິ່ງແດ່ ຜູ້ບ່າວເບິ່ງແດ່. ໂອ້ ງາມອີ່ຫຼີທຸກຄົນ. ເປັນຈັ່ງໃດນ້ອງ ສັງກະສີເຮືອນຄົວຍັງບໍ່ມີບໍ່? ຍັງບໍ່ມີ. ໂອ້ ຍາມມັນແມ່ ມັນມືດນີ້ ພີ່ນ້ອງເອີຍ. ຫຼັງຈາກແຕ່ບ່າວຕາຖ່າຍຄລິບນ້ອງ ນ້ອງກະບໍ່ມີໃຜຊ່ອຍເລີຍເນາະ. ແມ່ນ. ອໍ ພີ່ນ້ອງ ຕອນນີ້ນ້ອງກະຄວາມຝັນຢາກໄດ້ສັງກະສີເນາະ ເຮັດເຮືອນຄົວ ຍັງບໍ່ໄດ້ຢູ່. ຍັງບໍ່ໄດ້ເລີຍ. ແດດກໍເບິດ. ດຽວອ້າຍຖືກເລກເດີ. ເອົາ ໄລ່ໄວ ໄລ່ໄວ. ຕົ້ມໜ້າໄກ່ນະນະ. ສາວເຂດຊົນນະບົດນີ້ຂະຫຍັນເດ້ພີ່ນ້ອງ. ເຂົ້າມານີ້ເພິ່ນມືດເນາະ ຢູ່ແດດໄຄແດ່. ໃນໝູ່ບ້ານນ້ອງນີ້ ເຂົາເຈົ້າຂາຍໄກ່ປະມານເທົ່າໃດ ລາຄາຊ່ຳນີ້? 50 150,000 150,000 ໄປໄລ່ເລີຍ ໄປຈັບເລີຍ. ສາວຕາແນວ ເຈົ້າຈະໄດ້ສັງກະສີ ອ້າຍຖືກເລກກ່ອນເດີ. ຖືກເລກຫົກໂຕ ອ້າຍຊື້ໃຫ້. ຖ້າຢາກໄດ້ສັງກະສີປະມານຈັກແຜ່ນນ້ອງ ເຮືອນຄົວເຈົ້າ? ຈັກລະ. ຮອດບໍ່ 20 ບໍ່? ບໍ່ຮູ້. ບໍ່ຮູ້ເນາະ. ບອມຕາປະມານ 20 ແຜ່ນທຸກຄົນເອີຍ. ຄັນອ້າຍບໍ່ຖືກເລກແລ້ວເຈົ້າບໍ່ໄດ້ເດີສັງກະສີເດີ. ອ້າຍຖືກເລກລັດຖະບານກ່ອນ ຊື້ໃຫ້ແນ່ນອນ. ໂອ້ຍ ໄກ່ນີ້ກໍໄດ້ ຕົ້ມແທ້ນະມື້ນີ້ນະ. ມີແຕ່ໄກ່ຕົວດຽວໄດ້ມາຕະຫຼອດເນາະ. ສະແດງວ່າໄກ່ນີ້ແອບຮັກເຈົ້າເດ້ສາວຕາແນວ. ກິນບໍ່ຕົ້ມໄກ່? ກິນບໍ່? ກິນປະ ໄລ່ຈັບປະ. ຈັກໄກ່ໃຜ? ຈັກໄກ່ໃຜ? ໂອ້ ແຮງມັກລະໄກ່ບໍ່ມີເຈົ້າຂອງ. ຄັນຄົນບໍ່ມີເຈົ້າຂອງ ອ້າຍກໍຍັງມັກຄືກັນ. ມີເຈົ້າຂອງແລ້ວບໍ່ເຈົ້ານະ? ບໍ່ມີ. ຍັງບໍ່ມີ? ແມ່ນ ຍັງໂສດຢູ່? ໂສດ. ຫຼໍ່ບໍ່? ອ້າຍຖາມແດ່. ຫຼໍ່ນະ. ມັກບໍ່ ຫຼືບໍ່ມັກ? ເລີຍ. ໃຫ້ມັກ 10 ພຸ້ນນະ. ເອີ ໃຫ້ມັກ 10 ເລີຍ. ມັກບໍ່? ມັກ. ຄ່າດອງຈັກລ້ານ? 30. 30 ລ້ານ. ຂ້ອຍລະຄິດວ່າ 3 ລ້ານເດ້. ໃຊ້ເງິນນະ ຢືມແຕ່ 2000 ຊິຈັບກ່ອນ 2000 ເນາະ. ບໍ່ຄືແຖວຊົນເຜົ່າບ້ານເຈົ້າ ຊົນເຜົ່າມັງກອງເນາະ. ແມ່ນ. ຄັນວ່າເປັນຜູ້ບ່າວຜູ້ສາວກັນ ຈຳເງິນບໍ່? ແບບເປັນຊູ້ເປັນແຟນກັນ ຕ້ອງໃຫ້ເງິນເນາະ. ໃຫ້ເງິນບໍ່? ໃຫ້ເງິນ ໃຫ້ເງິນ ໃຫ້ເງິນ. ເອີ ອ້າຍໃຫ້ກ່ອນ 2000 ໄດ້ບໍ່? ເປັນແຟນກັນເນາະເຮົາ. ບາງຄົນ ອ້າຍເຫັນໃນເຂດຊົນນະບົດນີ້ ເປັນແຟນກັນນີ້ ໄກ່ລາວ ໂອ້ຍ ໄກ່ນີ້ກໍໄດ້ມາຕະຫຼອດທຸກຄົນເດ້. ໃນເຂດຊົນນະບົດນີ້ເປັນແຟນກັນ ສົມມຸດວ່າເຈົ້າມັກຂ້ອຍ ຂ້ອຍມັກເຈົ້າ ຕ້ອງຈຳເງິນກ່ອນເນາະ. 2000 ກໍໄດ້ບໍ່? ຈັກພັນ? 500,000 ກີບບໍ່ ຫຼືວ່າຈັ່ງໃດ? ມີບໍ່? ເຄີຍມີບໍ່? 500,000 ກີບ 200,000 ກີບກໍມີບໍ່? ຈັກ ບໍ່ເຄີຍ. ເຈົ້າບໍ່ເຄີຍ? ແຕ່ມື້ນີ້ຂ້ອຍຊິຈຳເຈົ້າເດີ ຊິຈຳໃຫ້ FC ຊິໝັ້ນໃຫ້ FC. ໂດຍ. ໄດ້ເນາະ? ໄດ້. ໄດ້ ເພິ່ນວ່າທຸກຄົນ 5000 ກີບເດີ. ເອີ ເຈົ້າຕີຂ້ອຍເນາະ ຂ້ອຍວ່າ 2000. ບ່າວບຸນຕາກີແລ້ວ ບ່າວບຸນຕາໄດ້ແລ້ວບັດນີ້. ຄົນງາມ ແບບທຳມະຊາດເລີຍເນາະ. ຍັງບໍ່ທັນໄດ້ຊ່ວຍໜ້າເດີ ຕາເບິ່ງນີ້ ຍັງງາມປານນີ້ເລີຍທຸກຄົນ. ບໍ່ໄດ້ທາກາແຟ. ແຕ່ວ່າບັນຍາກາດມັນມືດໆ ເຮົາໄປຢູ່ເບື້ອງນັ້ນໄດ້ບໍ່? ເບິ່ງໃດ ເບິ່ງນີ້ປະ? ເອີ ເບິ່ງນີ້ແຈ້ງ ເບິ່ງນີ້. ເອີ ຄືວ່າມືດແທ້ເມື່ອກີ້ນີ້. ເພາະວ່າທາງນັ້ນມັນເປັນຕາເປັນສ່ອງຕານ້ອງເດ້. ເອີ ມັນຍ້ອນແສງອັນນີ້. ອູ້ ເຮົາກໍຢູ່ບໍ່ຖືກບ່ອນເນາະອັນນີ້ນະ. ນ້ອງສາວເຈົ້າໄປໃສ? ປາໂຕ ຄືງາມແທ້ ສາວຕາແນວ. ໄປຕັດລະມັນ. ຕັດລະມັນຄືກັນ. ມື້ວານນີ້ເຈົ້າໄປບໍ່? ມື້ນີ້ເຈົ້າພັກຜ່ອນ? ບໍ່ ບໍ່ໄດ້ໄປ. ກົນມັນບໍ່? ບໍ່ໄດ້ໄປ. ອໍ ເຈົ້າກົນມັນຂາຍບໍ່? ແມ່ນ. ຄົນມີເງິນອັນນີ້ສະເພາະຈັ່ງງາມ. ຢູ່ເຮືອນເຈົ້ານີ້ບໍ່ມີໂຮງສີເນາະ? ບໍ່ມີ. ອໍ ເວລາເຈົ້າຕຳເຂົ້ານະ ຕຳດ້ວຍມືບໍ່ນ້ອງ? ຕຳດ້ວຍມື. ໂອ້ຍ ພີ່ນ້ອງເອີຍ ສາວລາວເຂດຊົນນະບົດນີ້ຂະຫຍັນເດີພີ່ນ້ອງ. ເອົາບໍ່ ຜູ້ບ່າວມາຕຳຊ່ວຍ. ຄັນເອົາຜູ້ບ່າວກໍຄື ຄັນເອົາຜູ້ບ່າວຄືເອົາຜູ້ບ່າວຂອງໄທໂລດເດີ. ເມືອໜ້າກໍຄືສີໂຮງສີ ບໍ່ຕ້ອງຕຳ. ຄັນເອົາຜູ້ບ່າວບຣູນີ້ຕຳເຂົ້າຕະຫຼອດ. ເຂົາເຈົ້າເອົາບ່າວຕາກັບບ່າວແກ້ວນີ້ ມີແຕ່ໄປຊ້ອນປາຂາຍ ແລ້ວກໍຊື້ເກືອປິງນົວ. ໂດຍ. ເອົາຄົນໄທໂລດຜູ້ບ່າວ. ຄັນເອົາອ້າຍບໍ່ໃຫ້ເຈົ້າເຮັດຫຍັງ ເວົ້າອີ່ຫຼີ. ນີ້ເຫັນບໍ່? ຄັນເຈົ້າບໍ່ຢາກກິນລະບໍ່ໃຫ້ເຮັດ ອ້າຍເວົ້າແນວນັ້ນໂລດ. ບໍ່ໄດ້ເຮັດຫຍັງ. ບໍ່ເຮັດຫຍັງ ຄັນເຈົ້າບໍ່ກິນໄດ໋. ແຕ່ເພິ່ນບອກວ່າໃຫ້ເຈົ້າເຮັດນາ ໄດ້ບໍ່? ໄດ້. ງາມເລີຍທຸກຄົນ. ໜາວບໍ່ນ້ອງ? ໜາວກໍອົດເອົາເນາະ. ຂາບໍ່ຫັກເດ້ຈັ່ງນີ້. ອົດໄດ້ ອົດໄດ້. ອຸ້ຍ ເລີ່ມເປັນແລ້ວເດີ ຄຳຄົມສາວຕາແນວເດີພີ່ນ້ອງ. ເຈົ້າບໍ່ໄດ້ຢາກໄປບຸນຊ່ວງເຮືອບໍ່? ໄປບໍ່ບຸນຊ່ວງເຮືອ? ຈະໄປຢູ່. ມື້ນີ້ໄດ້ບຸນຊ່ວງເຮືອໄດ໋ ຢູ່ເຊໂປນ. ເຈົ້າຮູ້ບໍ່ບຸນຊ່ວງເຮືອເມືອງເຊໂປນ? ມັນໄກໂພດບໍ່? ເຄີຍໄປເຊໂປນບໍ່ນ້ອງ? ເຄີຍຢູ່. ເຄີຍຢູ່. ໄປກັບຜູ້ບ່າວ? ບໍ່ ໄປນຳໝູ່. ໄປນຳໝູ່. ແຕ່ຂ້ອຍແຊັດກັບຜູ້ບ່າວເຈົ້າມື້ຄືນນີ້ ລາວເວົ້າວ່າຊິຊວນສາວຕາແນວໄປບຸນຊ່ວງເຮືອເມືອງເຊໂປນວ່າ. ເວົ້າໃສ ບໍ່ມີ. ມີ ລາວແຊັດນຳຂ້ອຍ. ບໍ່ມີ. ລາວເວົ້າວ່າຂ້ອຍເປັນແຟນສາວຕາແນວເດີວ່າ. ອ້າວ ມາອີກແລ້ວ ປ້າ. ໂອ້ ຈັບໂລດນາໂຕໜຶ່ງນະ. ສາມໂຕເລີຍບາດນີ້ນະ. ສາວຕາແນວ ຄັນເຂົາເຈົ້າໃຫ້ ເຂົາໃຫ້ຫຼືເຂົາໜ້ານີ້? ຄັນເຂົາໃຫ້ເຈົ້ານີ້ ບໍ່ຄ່ອຍບອກຈັບເດີ. ເບິ່ງທຸກຄົນ ເຂົ້າຂອງນ້ອງ ຕອນແລກນ້ອງກໍຊິຕຳຢູ່ທຸກຄົນເອີຍ. ມາມື້ນີ້ກໍມາຕອນເຊົ້າ ກໍເລີຍບໍ່ໄດ້ທັນວິຖີຊີວິດ. ຕຳມື້ດຽວນີ້ ຕຳບາດດຽວເລີຍ. ບໍ່ໄຫວ ບໍ່ໄຫວເນາະ. ອັນນີ້ປະມານສອບໜຶ່ງບໍ່ນ້ອງ? ໂອ້ ສອບໜຶ່ງກໍປະມານສອງມື້ ຕຳເທື່ອລະກະຢ່າງເນາະ. ມາແລ້ວ ມາແລ້ວ. ໄລ່ຈັບໂລດນະ. ບໍ່ເອົາ ໂຕນີ້ມັນນ້ອຍ ເອົາໂຕໃຫຍ່ໆເດີ. ຕົ້ມໂຕໃຫຍ່ໂລດ. ໂອ້ຍ ໃຫຍ່. ໂຕນັ້ນລະໄຄແດ່ ເປັນຕາຕົ້ມ ແຕ່ວ່າຜູ້ນີ້ເປັນຕາຮັກ. ຕາຮັກຕາແພງ. ໄປ ໄປ ຢູ່ຮົ່ມ ຢູ່ຮົ່ມ ມັນແດດ. ຢູ່ຜູ້ສາວງາມ. ຢູ່ໃສເຮືອນເຈົ້ານີ້ບໍ່? ແມ່ນ. ໂອ້ ນີ້ເຮືອນນ້ອງທຸກຄົນ. ຫຼັງ ນີ້ ຂ້າງຫຼັງເຈົ້າບໍ່ແມ່ນບໍ່ໂຕນັ້ນນະ? ເຮືອນຫຼັງນີ້ແຫຼະ ນ້ອງວ່າຢາກເຮັດເຮືອນໃໝ່ທຸກຄົນເອີຍ ສັງກະສີມັນພັງໄປແລ້ວພີ່ນ້ອງ. ເຮືອນເຈົ້ານີ້ຜູ້ຊາຍບໍ່ມີເນາະ ນ້ອງເຈົ້າ ມີບໍ່? ຍັງນ້ອຍໆ. ແມ່ນ. ອໍ ເຈົ້າເປັນລູກສາວກົກ ລູກສາວກາງເອົາຜົວແລ້ວ? ບໍ່ມີ. ຍັງບໍ່ມີ. ເອົາ ມີ. ຜູ້ຍິງ? ຜູ້ຍິງ. ອໍ ຍັງບໍ່ທັນເອົາຜົວ ຍັງນ້ອຍເນາະ. ຍັງນ້ອຍ. ເຈົ້າອາຍຸຈັກປີແລ້ວ? ລືມແລ້ວ. 15. 15 ຊ່ວງຂ້ອຍ 13 ເຈົ້າຊິເອົາ. 13 ກໍເອົາແລ້ວ. ເອົາບໍ່? ເອົາບໍ່? ອໍ ອາຍຸ 15 ປີ ເຂດຊົນນະບົດບ້ານເຮົານີ້ 15 ປີນີ້ ຜູ້ສາວກຳລັງຮິດເດ້ ເຂົາເວົ້າເນາະ 16 17 ແລ້ວກະ 18 19 ປີ ຜູ້ສາວເຖົ້າແລ້ວບໍ່ ເຂົາເວົ້າບໍ່? ເຖົ້າແລ້ວ. ໂອ້ 15 ປີກໍຄືຜູ້ບ່າວກຳລັງມາເລີຍເນາະ ມາຫາເນາະ. ເຄີຍມີບໍ່ຜູ້ບ່າວມາຫາເຈົ້າຕະຫຼອດ? ບໍ່ມີ. ບໍ່ມີເລີຍ ມີແຕ່ບ່າວບຳຕາກັບບ່າວແກ້ວມາ. ແມ່ນ. ເຖົ້າ ເຖົ້າຫຼໍ່ໄດ້ນະ ຍັງບໍ່ເຖົ້າດອກ ອາຍຸອ້າຍ 10 ປີ. ອ້າຍປະໝົດແລ້ວກະນັ້ນ ອ້າຍບໍ່ນັບເອົາ ມັນຈະມາຕື່ມກໍອ້າຍບໍ່ນັບເອົາແລ້ວ ພໍແລ້ວອາຍຸ ບໍ່ຢາກໄດ້ຫຼາຍນະ ຢາກໄດ້ໜ້ອຍໜຶ່ງ. ໄປທາງໃດໃຫ້ເຂົາເວົ້າຜູ້ບ່າວຊ່ຳນ້ອຍ ອ້າຍບໍ່ຢາກເຖົ້າແລ້ວ ອ້າຍຢາກຖ້າຜູ້ສາວຂຶ້ນໃໝ່. ເຫັນຜູ້ສາວຂຶ້ນໃໝ່ ເຫັນຜູ້ສາວຂຶ້ນໃໝ່ ອ້າຍມັກ ມັກ. ເຖົ້າແຕ່ແຂ້ວແອວຍັງດີ. ອ້າຍກໍເລີຍບໍ່ຍອມເຖົ້ານະ ຄູ່ມື້ນີ້ນະ. ຄັນເຈົ້າບໍ່ມັກອ້າຍ ເຈົ້າມັກບ່າວບຸນຕາເດີ ສອງຄົນຫັ້ນນີ້ ບໍ່ຜູ້ໜຶ່ງກັບຜູ້ໜຶ່ງ ໃຫ້ເຈົ້າເລືອກໂລດ. ອ້າຍຍັງໂສດເດ້. ເຈົ້າຊິເລືອກໃຜ? ເວົ້າໃນຄລິບນີ້ໂລດ ຄັນເຈົ້າຊິເລືອກໃຜກະ. ຈັກຄືກັນ ຈັກຊິເລືອກໃຜ ມີແຕ່ຜູ້ຫຼໍ່ໆ. ມີແຕ່ຜູ້ຫຼໍ່ ໆ ເລືອກຜູ້ໃດໃຈກໍເຈັບບໍ່? ແມ່ນ. ໂອ້ຍ ເຊື່ອ ເຊື່ອ ເຊື່ອ. ບໍ່ໃຫ້ມັນກິນຈົນອີ່ມບໍ່ໄດ້ບໍ່? ເຈົ້າເວົ້າວ່າຕອນນີ້ບໍ່ມີເນັດບໍ່? ບໍ່ມີ. ຂາດເນັດຈັກມື້ແລ້ວນ້ອງ? ຫຼາຍມື້ແລ້ວ. ຫຼາຍມື້ແລ້ວ. ເພາະວ່າເປັນຫຍັງຄືຂາດເນັດຫຼາຍມື້? ບໍ່ແມ່ນເຈົ້າໄປກັບຜູ້ບ່າວບໍ່? ບໍ່. ບໍ່ມີເງິນຈັກຊື້. ແມ່ນ. ເຮັດວຽກເຮັດງານຕະຫຼອດເລີຍເນາະ. ນີ້ທຸກຄົນ ມາຢ້ຽມມາຢາມນ້ອງ ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ເຫັນນ້ອງກໍຄອບຄົວຍາກຈົນນະທຸກຄົນເອີຍ. ເຮືອນຊານບ້ານຊ່ອງນອນຕອນນັ້ນກໍຄືເສົາເຮືອນກໍຊິຫັກ ກໍຊິພັງໝົດແລ້ວ ສັງກະສີກໍຊິພັງໝົດແລ້ວພີ່ນ້ອງ. ຄັນຝົນຕົກກໍຢູ່ບໍ່ໄດ້ເນາະ. ມື້ນີ້ອ້າຍມາຢ້ຽມມາຢາມເຈົ້າ ບໍ່ມີຫຍັງຫຼາຍເດ້ນ້ອງເດີ. ອັນນີ້ອ້າຍຊ່ອຍນ້ອງຊື້ບັດເດີ. ບ່າວບຸນຕາເປຜູ້ສາວອີກເລີຍ. ແລ້ວກະເລືອ ແລ້ວກະຊື້ແປ້ງນົວເດີນ້ອງເດີ. ໂດຍ ຂອບໃຈເດີ. ໂດຍ ເພາະວ່າບຳຕາໄປຖ່າຍຄລິບນ້ອງແຕ່ລະເທື່ອກໍຄື ນົມງາມໆ. ຂອບໃຈເປັນບໍ່? ພາສາບຣູເລີຍໄດ້ບໍ່? ຂອບໃຈແບບໃດ? ນົກຂອບໃຈນະ ບໍ່ເປັນ. ອ້າຍເປັນນາຍຄູໄດ້ມາກອກໃຊ້ໄດ້ນີ້ໄດ້. ໂອ້ຍ ຄູນ້ອງອີ່ແຫຼະ ທຸກຄົນ ຢອກເດີ. ດີໃຈບໍ່? ດີໃຈ. ດີໃຈເນາະ. ຄັນເຈົ້າເປັນແຟນກັບຂ້ອຍນີ້ ຂ້ອຍໃຫ້ຫຼາຍກວ່ານີ້ເດ້. 5,000 ກີບໄດ້ຫຼາຍເດ້. ແລ້ວ ບໍ່ແພ້ບ່າວບຸນຕາແລ້ວ ບ່າວບຸນຕາຈຳກ່ອນແລ້ວບາດນີ້. ຢອກເດີທຸກຄົນ. ເງິນ 50 ພັນນະເປັນແຟນກັນເລີຍບໍ່? ເພາະວ່າບຳຕາກະໄປຢ້ຽມໄປຢາມສາວລາວເຂດທາງໃດ ເຫັນນ້ອງໆບໍ່ມີຫຍັງ ກໍເລີຍບຳຕາກະມີເງິນມີຄຳ 10 20 ພັນ ກະແບ່ງປັນທຸກຄົນເລີຍ. ບາງຄົນບໍ່ເຂົ້າໃຈວ່າບຳຕາລວຍ ບຳຕາຮັ່ງ ບໍ່ແມ່ນທຸກຄົນ. ທີມງານເຮົາກະມີເລັກໆນ້ອຍໆແຫຼະພີ່ນ້ອງ ນ້ຳຈິດນ້ຳໃຈບ້ານເຮົາກໍຄືຕ້ອງແບບນີ້ເນາະ. ຮັກແພງກັນ ເຫັນນ້ອງໆກະບໍ່ມີຫຍັງ ຫາເງິນຫາຄຳກະບໍ່ເປັນ ສາວລາວເຂດຊົນນະບົດຊົນເຜົ່າບຣູທຸກຄົນ ກໍເລີຍຮັກແພງພີ່ນ້ອງ. ອັນນີ້ກະຂໍໃຫ້ນ້ອງຊື້ເກືອຊື້ແປ້ງນົວທຸກຄົນເລີຍ. ຊື້ບັດພ້ອມແລ້ວ. ແມ່ນ. ເຈົ້າຊິໂທຫາໃຜ? ໂທຫາເຈົ້າແຫຼະ. ເອີ ໃຄແດ່ ຜູ້ໃຫ້ນີ້ບໍ່ໂທ ໂທບໍ່? ໂທເບິດ. ໂທເບິດ. ແມ່ນ. ເອົາ ເພິ່ນວ່າໂທເບິດເດີທຸກຄົນ. ຄັນເຈົ້າໂທຫາຜູ້ບ່າວແລ້ວບໍ່ໃຫ້ແລ້ວມື້ໜ້າ. ປ້າ ມີບໍ່? ບໍ່ມີ. ວ່າເຈົ້າບໍ່ມັກເຂົາບໍ່? ມີ FC ຂໍເຟສເຈົ້າໄປ ຕິດຕໍ່ເຂົາຢູ່ບໍ່? ມີບໍ່ເຂົາໂທຫາເຈົ້າ? ບໍ່. ມີ FC ຫຼາຍໆຄົນແບບວ່າເຈົ້າ ເອົາ ຫຼາຍຄົນ ເຈົ້າບໍ່ ຂໍເຟສ ເຈົ້າບໍ່ຕອບແຊັດເຂົາເລີຍ. ບໍ່ ຂ້ອຍຕອບຢູ່. ຕອບຢູ່ບໍ່? ອໍ ຂ້ອຍເວົ້າຢ້ານຜູ້ສາວຕິດ ແຕ່ເຈົ້ານີ້ຂຽນໜັງສືບໍ່ເປັນເນາະ. ຊ່ອງສຽງເນາະ. ແມ່ນ. ອໍ ນີ້ເຈົ້າວ່າເຈົ້າຍັງໂສດ ເຈົ້າຊິເອົາຢູ່ບໍ່ຜູ້ບ່າວນະ? ເອົາ ເອົາ. ຈິງຈັງໄດ້ກວ່າເວົ້ານະ. ຈິງຈັງແຫຼະ. ອ້າຍຈິງຈັງໄດ້ນີ້ໄດ໋ ຊົບຕາກັນມາ. ຄັນວ່າມີຜູ້ຢາກຄົບຢາກຄຸຍ ຄຸຍໄດ້ເນາະ. ຄຸຍໄດ້. ບໍ່ວ່າຈະເປັນໜຸ່ມລາວໜຸ່ມໄທໄດ້ໝົດບໍ່? ໄດ້ໝົດ. ເອີ ເຂີຍຕາໂອ້ຍກໍໄດ້. ໄດ້. ເອົາ ທຸກຄົນ ສາວລາວຍັງເປີດໃຈຄືເກົ່າເດີ ຍັງບໍ່ມີຄົນຄຸຍ ເພິ່ນວ່າຕອນນີ້. ຄັນວ່າຄົບເລີຍ ຄັນວ່າຊິເອົາເລີຍ ເອົາໄດ້ບໍ່? ລົມກັນ 3 ມື້ນີ້ແມ່ນເອົາເປັນເມຍເລີຍໄດ໋. ເອົາໄດ້ ຄ່າດອງ ເອົາໄດ້ເນາະ ເອົາໄດ້ ຄ່າດອງ 30 ລ້ານ ຖ້າຖືກໃຈເນາະ. ໄຂ່ສອງໜ່ວຍ. ເອົາ ເງິນກໍແພງເລີຍ ເຈົ້າຈະເອົາງົວອີກບໍ່ໄດ້ໄດ໋. ຄ່າດອງ 30 ລ້ານ ໄຂ່ຫຍັງ ໄຂ່ຫຍັງ ໄຂ່ສອງໜ່ວຍ ໄຂ່ຫຍັງ ໄຂ່ເປັດ. ເອີ ໂອ້ຍ ຂ້ອຍລະຕົກໃຈ ຄິດວ່າໄຂ່ຫຍັງທຸກຄົນເອີຍ. ເຫັນບໍ່ທຸກຄົນ ເຂດຊົນນະບົດ ທາງພຸ້ນເຂົາເຈົ້າກໍຕາກເຂົ້າເນາະ. ໂອ້ ພີ່ນ້ອງ ເພາະວ່າເຂດຊົນນະບົດ ຮູດເຂົ້າໄຮ່ແລ້ວກໍຄືຮອດເຮືອນຮອດຊານ ຕາກເຂົ້າ ຕາກເຂົ້າຕອນແລງແລ້ວກໍຄືຕຳທຸກຄົນ ວິຖີຊີວິດເດ້ ບ້ານເຮົາຊາວລາວເຜົ່າມົ້ງກອງ ດຳລົງຊີວິດແບບເດີມໆເລີຍທຸກຄົນ. ຢ້ຽມຫານ້ອງເນາະ ຕາກເຂົ້າພ້ອມ ລ້ຽງນ້ອງພ້ອມເຈົ້ານະ. ແມ່ນ. ພໍ່ແມ່ໄປຫຼົກມັນ ຕັດລາມັນ ຕັດລາມັນ ຍັງບໍ່ທັນໄດ້ຫຼົກ. ສວນມັນເຈົ້າໄດ້ບໍ່ 2 ເຮັກຕາ? ຈັກ. ກວ້າງບໍ່? ກວ້າງຢູ່. ກວ້າງຢູ່. ໄດ້ຢູ່ດອກ 50-60 ລ້ານໄດ້ບໍ່? ປີກາຍນີ້ໄດ້ບໍ່? ໄດ້ຫຼາຍບໍ່ປີກາຍນີ້? ບໍ່ໄດ້ກວ້າງ. ບໍ່ໄດ້ກວ້າງ. ຂາຍມັນໄດ້ຫຼາຍ ຊື້ເສຍສັງກະສີໜ້ອຍເດີ. ຊື້ບັດ. ຊື້ບັດ. ເອີ ຂາຍມັນແລ້ວຊື້ບັດ ຄືສາວຫ້ອງບ້ານຊິບຶກຂາຍໝາຊື້ບັດ. ນີ້ຂາຍມັນຊື້ບັດ. ເອີ. ຈ້າງຜູ້ບ່າວອີກ ຜູ້ບ່າວມາແລ້ວ ຈ້າງ ໂອ້ຍ ເຈົ້າຈັ່ງເມືອ ບໍ່ໃຫ້ເມືອ ໄດ້ຢູ່ນຳຂ້ອຍກ່ອນວ່າ ມັກແຮງ. ຕອນນີ້ນ້ອງຊິຕາກເຂົ້າເນາະ ມື້ນີ້ຂໍຂອບໃຈຫຼາຍເດີ ທີ່ອ້າຍມາລົບກວນນ້ອງເດີ. ໂດຍ. ມື້ໜ້າອ້າຍກໍມາຢ້ຽມມາຢາມກັນໃໝ່ໄດ້ບໍ່ນ້ອງ? ໄດ້. ຄັນສົມມຸດວ່າມີ FC ມາຈາກຝັ່ງໄທ ຢາກມາຢ້ຽມມາຢາມເຈົ້າໄດ້ບໍ່? ໄດ້. ໄດ້ເນາະ. ເຈົ້າຫາຫຍັງໃຫ້ກິນ? ຫາໜໍ່ໄມ້. ຫາໜໍ່ໄມ້. ກໍຄືອາບັງ. ຕົ້ມໄກ່ກິນນີ້ແຫຼະ. ເອົ້າ ທຸກຄົນເອີຍ ຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ. ປ້ອມຕາກໍໄປຢ້ຽມໄປຢາມນ້ອງດົນແລ້ວພີ່ນ້ອງ. ມື້ນີ້ກໍບໍ່ມີຫຍັງຫຼາຍ ມາຢ້ຽມມາຢາມນ້ອງ ກໍມີເລັກໆນ້ອຍໆລະທຸກຄົນເອີຍ. ນ້ຳຈິດນ້ຳໃຈຊາວລາວບ້ານເຮົາຮັກແພງກັນພີ່ນ້ອງ. ເຫັນນ້ອງກໍໜ້າສົງສານເດ້ ເປັນລູກຊາວກົກ ຫາເງິນຫາຄຳບໍ່ເປັນເນາະ. ຊົນນະບົດບ້ານເຮົາ ຂະໜາດກະແປ້ງທາໜ້າກໍບໍ່ມີເນາະ. ເອົາແຕ່ສະບູລ້າງໜ້າແລ້ວກໍນອນເລີຍທຸກຄົນເອີຍ. ເອົ້າ ບາຍບາຍ FC ນີ້ເດີນ້ອງ ບາຍບາຍ.